ພັດທະນາຄວາມສະເໝີພາບຍິງຊາຍ ຕິດພັນກັບການພັດທະນາປະເທດຊາດ. ສະບາຍດີທ່ານຜູ້ຊົມທີ່ເຄົາລົບ ແລະ ຮັກແພງທຸກໆທ່ານ. ຂໍຕ້ອນຮັບທ່ານເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ, ມາພົບກັນໃນມື້ນີ້ ກໍຢູ່ໃນໄລຍະທີ່ທົ່ວພັກ, ທົ່ວລັດ ແລະ ທົ່ວປວງຊົນລາວທັງຊາດ ຊົມເຊີຍວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ແລະ ວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 70 ປີ ຢ່າງມີເນື້ອໃນຄວາມໝາຍ ແລະ ເປັນຂະບວນການຟົດຟື້ນ. ຄຽງຄູ່ກັບການສ້າງຜົນງານຂະບວນການ ເພື່ອຄຳນັບຮັບຕ້ອນວັນສະຖາປະນາ ສປປ ລາວ ຄົບຮອບ 50 ປີ ແລະ ວັນຄ້າຍວັນເກີດທ່ານປະທານໄກສອນ ພົມວິຫານ ຄົບຮອບ 105 ປີ. ພ້ອມດຽວກັນນີ້, ສະຫະພັນແມ່ຍິງລາວທຸກຂັ້ນ ກໍພວມຈັດຕັ້ງປະຕິບັດເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ໄປພ້ອມກັບການຈັດຕັ້ງປະຕິບັດວາລະແຫ່ງຊາດ ທີ່ຢູ່ໃນຄວາມຮັບຜິດຊອບຂອງສະຫະພັນແມ່ຍິງລາວ ໃຫ້ສຳເລັດຕາມແຜນທີ່ວາງໄວ້. ທ່ານຜູ້ຊົມ, ລຳດັບຕໍ່ໄປຈະນຳສະເໜີຂ່າວການເຄື່ອນໄຫວຂອງສະຫະພັນແມ່ຍິງລາວເປັນຕົ້ນ ກອງປະຊຸມການສ້າງຄວາມເຂັ້ມແຂງໃຫ້ຄອບຄົວ ແລະ ສົ່ງເສີມອະນາຄົດທີ່ສົດໃສໃຫ້ແກ່ເດັກ ພາຍໃຕ້ແຜນງານຮັກລູກໃຫ້ໃສ່ໃຈໃນ ສປປ ລາວ ຈັດຂຶ້ນໃນວັນທີ 20 ຕຸລາ 2025 ທີ່ໂຮງແຮມ Holiday Inn ໂດຍການເປັນປະທານຮ່ວມຂອງທ່ານນາງ ອາລີ ວົງນໍບຸນທຳ ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ຮອງປະທານຜູ້ປະຈຳການຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ, ທ່ານນາງ ເບນີຕາ ຊອມເມີວິວ ຮອງເອກອັກຄະລັດຖະທູດອົດສະຕາລີປະຈຳ ສປປ ລາວ ແລະ ທ່ານ ວິລາດ ດູລານີ ຜູ້ຕາງໜ້າຈາກອົງການຢູນິເຊັບປະຈຳ ສປປ ລາວ, ມີບັນດາຮອງລັດຖະມົນຕີ, ສະຖານທູດປະຈຳ ສປປ ລາວ, ຕາງໜ້າກົງຈັກຊ່ວຍວຽກສູນກາງສະຫະພັນແມ່ຍິງລາວ, ຄະນະປະທານສະຫະພັນແມ່ຍິງຫົກແຂວງ ຄື ແຂວງຊຽງຂວາງ, ຫົວພັນ, ຄຳມ່ວນ, ສະຫວັນນະເຂດ, ສາລະວັນ ແລະ ອັດຕະປື, ນະຄອນຫຼວງວຽງຈັນ, ບັນດາກະຊວງອົງການ, ອົງການຈັດຕັ້ງສາກົນ, ບັນດາສະມາຄົມຕ່າງໆ, ຄູຝຶກແຜນງານຮັກລູກໃຫ້ໃສ່ໃຈຂັ້ນສູນກາງ, ແຂວງ, ເມືອງ ແລະ ສະມາຊິກແຜນງານຂັ້ນບ້ານຂອງຫົກແຂວງ ແລະ ອົງການຢູນິເຊັບເຂົ້າຮ່ວມຢ່າງພ້ອມພຽງ. ການຈັດກອງປະຊຸມໃນຄັ້ງນີ້ ເພື່ອເຜີຍແຜ່ຄວາມຮູ້ ແລະ ຄວາມເຂົ້າໃຈໃຫ້ພະນັກງານລັດຖະກອນ ແລະ ພາກສ່ວນທີ່ກ່ຽວຂ້ອງກັບວຽກງານການສົ່ງເສີມການລ້ຽງດູເດັກ ເພື່ອສ້າງຄວາມເຂັ້ມແຂງໃຫ້ແກ່ຜູ້ຮັບຜິດຊອບໃນຂະແໜງການກ່ຽວກັບການຈັດຕັ້ງປະຕິບັດແຜນງານດັ່ງກ່າວ, ເພື່ອປຶກສາຫາລືແຜນງານໂຄສະນາເຂົ້າເຖິງການບໍລິການ ແລະ ການສື່ສານທີ່ດີຕໍ່ການລ້ຽງດູເດັກກ່ອນໄວຮຽນ, ການປົກປ້ອງເດັກທາງສັງຄົມ, ການພັດທະນາ ແລະ ດ້ານຕ່າງໆ ພາຍໃຕ້ແຜນງານຮັກລູກໃຫ້ໃສ່ໃຈໃນ ສປປ ລາວ ໃນຕໍ່ໜ້າ. ໃນວາລະກອງປະຊຸມ, ຜູ້ເຂົ້າຮ່ວມໄດ້ຮັບຟັງກ່ຽວກັບຜົນສຳເລັດຂອງການຈັດຕັ້ງປະຕິບັດແຜນງານຮັກລູກໃຫ້ໃສ່ໃຈ, ການສົ່ງເສີມສຸຂະພາບເດັກ, ການຮຽນຮູ້ສຳລັບ 1000 ວັນທຳອິດຂອງການເກີດ ແລະ ການຮ່ວມມືຂອງກະຊວງຕ່າງໆ ໃນການປົກປ້ອງເດັກຢູ່ ສປປ ລາວ, ການປະກອບຄຳເຫັນຈາກກະຊວງ, ອົງການໃນຫົວຂໍ້ ການສົ່ງເສີມເດັກຊົນເຜົ່າໃນຊຸມຊົນທີ່ຕິດພັນກັບການສ້າງຄອບຄົວສາມັກຄີປອງດອງ, ການເອົາໃຈໃສ່ຕໍ່ການປົກປ້ອງເດັກທາງສັງຄົມ, ການສົ່ງເສີມວຽກງານດູແລໂພຊະນາການຂອງເດັກ 1000 ວັນ ແລະ ການພັດທະນາການ. ພ້ອມນີ້ຍັງໄດ້ຈັດເວທີສົນທະນາໃນຫົວຂໍ້ຕ່າງໆ ເຊັ່ນ ການເບິ່ງແຍງດູແລ, ການສື່ສານ ແລະ ການປົກປ້ອງ, ວິທີການດູແລເດັກຢ່າງຮອບດ້ານ, ການສົ່ງເສີມພັດທະນາການຂອງເດັກໂດຍຜູ້ປົກຄອງ, ເສີມສ້າງຄວາມເຂັ້ມແຂງເຂົ້າໃນວຽກງານການພັດທະນາເດັກກ່ອນໄວຮຽນ ແລະ ບັນດາຊັບພະຍາກອນ ຫຼື ເຄື່ອງມືທີ່ເປັນປັດໄຈສຳຄັນໃນການລ້ຽງດູ ແລະ ການພັດທະນາເດັກ, ການຂັບເຄື່ອນວຽກງານແຜນງານຮັກລູກໃຫ້ໃສ່ໃຈຢູ່ຂັ້ນຊຸມຊົນ, ການຈັດຕັ້ງປະຕິບັດກິດຈະກຳຕົວຈິງຢູ່ຂັ້ນຊຸມຊົນ, ຍຸດທະສາດທີ່ມີປະສິດທິພາບເຂົ້າເຖິງຊຸມຊົນໃນ ສປປ ລາວ ແລະ ຮັບຊົມວິດີໂອການເຄື່ອນໄຫວຂອງສະມາຊິກແຜນງານຂັ້ນບ້ານ ແລະ ຄອບຄົວຜູ້ທີ່ໄດ້ຮັບຜົນປະໂຫຍດຈາກແຜນງານຮັກລູກໃຫ້ໃສ່ໃຈ, ການເຮັດວຽກຂອງ ອສບ ຂັ້ນບ້ານ ແລະ ຊຸມຊົນຜູ້ໄດ້ຮັບຜົນປະໂຫຍດຕື່ມອີກ. ກອງປະຊຸມສະຫຼຸບການຈັດຕັ້ງປະຕິບັດຂໍ້ແຂ່ງຂັນ 3D ປະຈຳປີ 2025 ຂອງສະຫະພັນແມ່ຍິງຮາກຖານສາຂາທະນາຄານແຫ່ງ ສປປ ລາວ ພາກເໜືອ ແຂວງອຸດົມໄຊ ຈັດຂຶ້ນໃນວັນທີ 22 ຕຸລາ 2025 ໂດຍການເປັນປະທານຂອງທ່ານນາງ ມອນມະນີ ບຸດສະດີ ປະທານສະຫະພັນແມ່ຍິງຮາກຖານສາຂາທະນາຄານແຫ່ງ ສປປ ລາວ ພາກເໜືອ ແຂວງອຸດົມໄຊ. ໃຫ້ກຽດເຂົ້າຮ່ວມກອງປະຊຸມໂດຍ ທ່ານນາງ ບົວບົນສະຫວັນ ໄຊຍະບຸດສີ ຮອງປະທານຄະນະບໍລິຫານງານສະຫະພັນແມ່ຍິງແຂວງອຸດົມໄຊ, ມີທ່ານນາງ ແສງສຸລີ ອຸ່ນລາສີ ຮອງເລຂາໜ່ວຍພັກສາຂາທະນາຄານແຫ່ງ ສປປ ລາວ ພາກເໜືອ ແຂວງອຸດົມໄຊ, ມີແຂກຖືກເຊີນຈາກສະຫະພັນແມ່ຍິງໜ່ວຍຮາກຖານ, ທະນາຄານທຸລະກິດອ້ອມຂ້າງ, ອົງການຈັດຕັ້ງມະຫາຊົນ ແລະ ສະມາຊິກແມ່ຍິງພາຍໃນຮາກຖານເຂົ້າຮ່ວມຢ່າງພ້ອມພຽງ. ໃນກອງປະຊຸມໄດ້ຮັບຟັງບົດສະຫຼຸບການຈັດຕັ້ງປະຕິບັດວຽກງານຂໍ້ແຂ່ງຂັນ 3D ໃນໄລຍະ 1 ປີຜ່ານມາ, ເຊິ່ງໄດ້ຍົກໃຫ້ເຫັນຜົນງານທີ່ພົ້ນເດັ່ນຫຼາຍດ້ານ, ໂດຍສະເພາະແມ່ນຄະນະປະທານສະຫະພັນແມ່ຍິງພາຍໃນຮາກຖານ ໄດ້ເອົາໃຈໃສ່ສຶກສາອົບຮົມການເມືອງແນວຄິດ ໃຫ້ສະມາຊິກສະຫະພັນແມ່ຍິງ ໄດ້ຄົ້ນຄວ້າເຊື່ອມຊຶມເອກະສານຂອງພັກ, ຂອງຊາດ, ຂອງແມ່ຍິງ, ພ້ອມກັນຈັດຕັ້ງປະຕິບັດເນື້ອໃນຂໍ້ແຂ່ງຂັນສາມດີ ໂດຍຕິດພັນກັບວຽກງານວິຊາສະເພາະຂອງແຕ່ລະຂະແໜງການຢ່າງເຂັ້ມງວດ. ຫຼັງຈາກນັ້ນ, ໄດ້ມອບໃບຢັ້ງຢືນໃຫ້ສະມາຊິກສະຫະພັນແມ່ຍິງຮາກຖານສາຂາທະນາຄານແຫ່ງ ສປປ ລາວ ເປັນສະຫະພັນແມ່ຍິງຮາກຖານສາມດີປະຈຳປີ 2025 ເພື່ອເປັນພື້ນຖານ ແລະ ເປັນບ່ອນອີງໃນການປະເມີນໜ່ວຍພັກປອດໃສ, ເຂັ້ມແຂງ ແລະ ໜັກແໜ້ນຂອງໜ່ວຍພັກ. ຈາກນັ້ນ, ຕາງໜ້າສະມາຊິກສະຫະພັນແມ່ຍິງ ໄດ້ຂຶ້ນຜ່ານໃບສະໝັກເຂົ້າແຂ່ງຂັນສາມດີ, ຜ່ານການຈັດຕັ້ງປະຕິບັດຂໍ້ແຂ່ງຂັນສາມດີປະຈຳປີ 2026 ພ້ອມທັງຈັບມືແຂ່ງຂັນ ເພື່ອສືບຕໍ່ຈັດຕັ້ງປະຕິບັດແຜນການທີ່ວາງໄວ້ໃຫ້ບັນລຸຜົນສຳເລັດຕາມລະດັບຄາດໝາຍ. ພ້ອມດຽວກັນນີ້, ສະຫະພັນແມ່ຍິງຮາກຖານພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ສະຫະພັນແມ່ຍິງຮາກຖານພະແນກແຮງງານ ແລະ ສະຫວັດດີການສັງຄົມ ກໍໄດ້ຈັດກອງປະຊຸມສະຫຼຸບການຈັດຕັ້ງປະຕິບັດຂໍ້ແຂ່ງຂັນສາມດີປະຈຳປີ 2025 ເຊັ່ນດຽວກັນ. ໃນວັນທີ 24 ຕຸລາ 2025, ທ່ານນາງ ສຸດທິລົມ ສຸລິວົງ ຮອງປະທານຄະນະບໍລິຫານງານສະຫະພັນແມ່ຍິງແຂວງຄຳມ່ວນ ລົງເຜີຍແຜ່ມະຕິກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ທີ່ສະໂມສອນຫ້ອງວ່າການເມືອງຫີນບູນ ແຂວງຄຳມ່ວນ ໂດຍໃຫ້ກຽດເຂົ້າຮ່ວມຂອງທ່ານ ກອນແກ້ວ ເພັດບົວພາ ຮອງເລຂາພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ, ທັງເປັນຜູ້ຊີ້ນຳວຽກງານອົງການຈັດຕັ້ງມະຫາຊົນເມືອງຫີນບູນ, ມີບັນດາທ່ານໃນຄະນະກຳມະການປະຈຳພັກເມືອງ, ກຳມະການພັກເມືອງ, ຄະນະຫ້ອງການອ້ອມຂ້າງເມືອງ, ຄະນະບໍລິຫານງານສະຫະພັນແມ່ຍິງເມືອງ, ຄະນະຮາກຖານ ແລະ ຄະນະໜ່ວຍ, ພ້ອມດ້ວຍສະມາຊິກສະຫະພັນແມ່ຍິງເມືອງອ້ອມຂ້າງເຂົ້າຮ່ວມທັງໝົດ 87 ທ່ານ. ໃນວາລະກອງປະຊຸມ, ຜູ້ເຂົ້າຮ່ວມໄດ້ຮັບຟັງມະຕິກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ໂດຍສະເພາະການຮັບຮອງເອົາບົດລາຍງານການເມືອງທັງສອງພາກ, ພ້ອມທັງກຳນົດທິດທາງຄາດໝາຍສູ້ຊົນ 5 ປີ 2026 ຫາ 2030, ວິໄສທັດຮອດປີ 2035, ແຜນພັດທະນາແມ່ຍິງລາວ 5 ປີ 2026 ຫາ 2030 ຊຶ່ງມີເກົ້າເປົ້າໝາຍ, 31 ແຜນວຽກຈຸດສຸມ ແລະ 144 ວຽກຈຸດສຸມ. ຮັບຮອງເອົາກົດລະບຽບຂອງສະຫະພັນແມ່ຍິງລາວສະໄໝທີ 9, ຮັບຮອງເອົາຄຳຂວັນພັດທະນາຄວາມສະເໝີພາບຍິງຊາຍຕິດພັນກັບການພັດທະນາປະເທດຊາດ ແລະ ຂໍ້ແຂ່ງຂັນສາມດີຂອງສະຫະພັນແມ່ຍິງລາວສະໄໝທີ 9. ທີ່ທ່ານໄດ້ຮັບຊົມຜ່ານໄປນັ້ນ ກໍແມ່ນຂ່າວການເຄື່ອນໄຫວຂອງສະຫະພັນແມ່ຍິງລາວ. ທ່ານຜູ້ຊົມ, ເນື່ອງໃນໂອກາດກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9, ຕາງໜ້າຄະນະບໍລິຫານງານພັກແຂວງອຸດົມໄຊ ໄດ້ຂຶ້ນປະກອບຄຳເຫັນຕໍ່ກອງປະຊຸມ. ເຊີນທ່ານຮັບຊົມໄດ້. ໂດຍປະຕິບັດຕາມທິດຊີ້ນຳຂອງພັກ ໃນການສົ່ງເສີມຄວາມກ້າວໜ້າຂອງແມ່ຍິງ ແລະ ຄວາມສະເໝີພາບຍິງຊາຍ, ຄະນະພັກ, ຄະນະນຳແຕ່ລະຂັ້ນຂອງແຂວງອຸດົມໄຊ ກໍໄດ້ເອົາໃຈໃສ່ໃນການນຳພາຊີ້ນຳຢ່າງໃກ້ຊິດ, ຊຶ່ງພວກເຮົາໄດ້ສຸມໃສ່ສົ່ງເສີມ ແລະ ສ້າງໂອກາດໃຫ້ແມ່ຍິງໄດ້ເຂົ້າຮ່ວມທຸກຂະບວນການ. ທາງດ້ານການສຶກສາ, ແມ່ຍິງໄດ້ຮັບການຍົກລະດັບ, ໄດ້ຮັບການຝຶກອົບຮົມວິຊາຊີບຕ່າງໆ, ປະກອບສ່ວນໃນການພັດທະນາເສດຖະກິດສັງຄົມ, ປະກອບສ່ວນໃນການເມືອງ, ໂດຍສະເພາະແມ່ຍິງຂົງເຂດພາກລັດຂອງພວກເຮົາ. ສະແດງອອກ, ປັດຈຸບັນທົ່ວແຂວງອຸດົມໄຊ ມີພະນັກງານລັດຖະກອນເພດຍິງຈຳນວນ 3,147 ສະຫາຍ, ກວມເອົາ 41 ສ່ວນຮ້ອຍຂອງພະນັກງານລັດຖະກອນ, ເປັນສະມາຊິກພັກ 2,378 ສະຫາຍ, ກວມເອົາ 31 ສ່ວນຮ້ອຍຂອງສະມາຊິກພັກທົ່ວແຂວງ ແລະ ແມ່ຍິງກໍໄດ້ຮັບການເລືອກຕັ້ງ ແລະ ແຕ່ງຕັ້ງເຂົ້າໃນຕຳແໜ່ງນຳພາຄຸ້ມຄອງຂັ້ນຕ່າງໆ ເປັນຕົ້ນ ແມ່ນໄດ້ຮັບການເລືອກຕັ້ງເປັນສະມາຊິກສະພາແຫ່ງຊາດໜຶ່ງສະຫາຍ, ສະມາຊິກສະພາປະຊາຊົນແຂວງເກົ້າສະຫາຍ ກວມ 33 ສ່ວນຮ້ອຍ ແລະ ຜ່ານການດຳເນີນກອງປະຊຸມໃຫຍ່ອົງຄະນະພັກເມືອງ, ອົງຄະນະພັກແຂວງ, ແມ່ຍິງໄດ້ຮັບການເລືອກຕັ້ງເປັນຄະນະບໍລິຫານງານພັກເມືອງຈຳນວນ 25 ສະຫາຍ ເທົ່າກັບ 14 ສ່ວນຮ້ອຍ. ໃນກອງປະຊຸມໃຫຍ່ອົງຄະນະພັກແຂວງຄັ້ງທີ 10 ທີ່ຫາກໍສຳເລັດໃນຫວ່າງເດືອນສິງຫາ 2025 ນີ້ ໄດ້ປ່ອນບັດເລືອກຕັ້ງເອົາຄະນະບໍລິຫານງານພັກແຂວງຈຳນວນ 35 ສະຫາຍ, ໃນນັ້ນເປັນເພດຍິງເຈັດສະຫາຍ, ກວມເອົາ 20 ສ່ວນຮ້ອຍ. ເລືອກຕັ້ງເອົາຄະນະປະຈຳພັກແຂວງ 11 ສະຫາຍ, ໃນນັ້ນເປັນເພດຍິງສອງສະຫາຍ, ກວມເອົາ 18 ສ່ວນຮ້ອຍ. ພະນັກງານລັດຖະກອນເພດຍິງໄດ້ຮັບການແຕ່ງຕັ້ງຢູ່ໃນຕຳແໜ່ງຫົວໜ້າ, ຮອງຫົວໜ້າພະແນກ, ອົງການ, ທຽບເທົ່າຫົວໜ້າ, ຮອງຫົວໜ້າຂະແໜງ ມີຈຳນວນນັບມື້ເພີ່ມຂຶ້ນເລື້ອຍໆ. ບັນດາສະຫາຍທີ່ນັບຖືຮັກແພງ, ຄຽງຄູ່ກັບຜົນສຳເລັດດັ່ງກ່າວ, ແຕ່ກໍຍັງມີບາງດ້ານທີ່ພວກເຮົາຍັງເຮັດບໍ່ທັນໄດ້ດີ ແລະ ເປັນສິ່ງທີ່ທ້າທາຍຈຳນວນໜຶ່ງ, ເປັນຕົ້ນແມ່ນ ໜຶ່ງ ການໂຄສະນາເຜີຍແຜ່ນິຕິກຳກ່ຽວກັບບົດບາດຍິງຊາຍບໍ່ທັນເລິກເຊິ່ງເຖິງຖອງ ໂດຍສະເພາະແມ່ນຂັ້ນບ້ານ, ເຮັດໃຫ້ຄວາມຮັບຜິດຊອບ, ຄວາມເຂົ້າໃຈຕໍ່ວຽກງານດັ່ງກ່າວຂອງພໍ່ແມ່ປະຊາຊົນ, ລວມທັງອົງການຈັດຕັ້ງລັດຈຳນວນໜຶ່ງ ບໍ່ທັນຮັບຮູ້, ບໍ່ທັນເຂົ້າໃຈແຈ້ງຕໍ່ກັບເນື້ອແທ້ຂອງບົດບາດຍິງຊາຍ. ສອງ, ຄະນະກຳມາທິການເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ ຂັ້ນແຂວງ, ຂັ້ນເມືອງ, ໂດຍສະເພາະແມ່ນຂະແໜງການກ່ຽວຂ້ອງຈຳນວນໜຶ່ງ ຍັງບໍ່ທັນເອົາໃຈໃສ່ຕໍ່ການປະຕິບັດພາລະບົດບາດໜ້າທີ່ຂອງຕົນຢ່າງເຕັມສ່ວນ. ຄະນະພັກ, ຄະນະນຳບາງຂະແໜງການ ເປັນຕົ້ນແມ່ນຢູ່ຂັ້ນເມືອງ, ຂັ້ນບ້ານ ຍັງບໍ່ທັນສຸມໃສ່ສ້າງພະນັກງານເພດຍິງ ແລະ ພັດທະນາແມ່ຍິງເທົ່າທີ່ຄວນ, ເຮັດໃຫ້ການສ້າງພະນັກງານສືບທອດປ່ຽນແທນເພດຍິງຍັງຈຳກັດ. ທີ່ທ່ານຮັບຊົມຜ່ານໄປນັ້ນ ກໍແມ່ນການຂຶ້ນປະກອບຄຳເຫັນຂອງສະຫາຍ ຄຳດີ ວົງລ້ອມ ຮອງເລຂາຄະນະບໍລິຫານງານພັກ, ປະທານສະພາປະຊາຊົນແຂວງອຸດົມໄຊ ໃນຫົວຂໍ້ ບົດບາດຂອງຄະນະພັກໃນວຽກງານສົ່ງເສີມຄວາມກ້າວໜ້າຂອງແມ່ຍິງ ແລະ ຄວາມສະເໝີພາບຍິງຊາຍ. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນກ່ອນ, ແລ້ວຈຶ່ງກັບເຂົ້າມາໃນໄລຍະຖັດໄປຂອງທາງລາຍການ. ການໃຊ້ຄວາມຮຸນແຮງຕໍ່ແມ່ຍິງບໍ່ແມ່ນບັນຫາເລັກນ້ອຍ, ແຕ່ເປັນສິ່ງທີ່ທຸກຄົນຄວນແກ້ໄຂ. ມັນແມ່ນບັນຫາຂອງສັງຄົມ, ບໍ່ແມ່ນບັນຫາຂອງບຸກຄົນ. ຮ່ວມແຮງຮ່ວມໃຈແກ້ໄຂທຸກຮູບແບບການໃຊ້ຄວາມຮຸນແຮງຕໍ່ແມ່ຍິງ. ຄວາມຮຸນແຮງຕໍ່ແມ່ຍິງສາມາດເກີດຂຶ້ນໄດ້ທຸກບ່ອນ, ທຸກເວລາ ແລະ ກັບທຸກໆຄົນໃນສັງຄົມ, ບໍ່ວ່າຈະເປັນຄົນຮັ່ງ, ຄົນທຸກ, ການສຶກສາສູງ ຫຼື ຕ່ຳ, ທຸກສາຂາວິຊາອາຊີບ. ຄວາມຮຸນແຮງຕໍ່ແມ່ຍິງມີສີ່ປະເພດດັ່ງນີ້: ຄວາມຮຸນແຮງຕໍ່ຮ່າງກາຍ, ຄວາມຮຸນແຮງຕໍ່ຈິດໃຈ, ຄວາມຮຸນແຮງທາງເພດ, ຄວາມຮຸນແຮງຕໍ່ຊັບສິນ ຫຼື ເສດຖະກິດ. ຖ້າທ່ານພົບເຫັນໃຜທີ່ຕ້ອງການຄວາມຊ່ວຍເຫຼືອ, ທ່ານສາມາດລາຍງານຕໍ່ບັນດາການຈັດຕັ້ງທີ່ກ່ຽວຂ້ອງ. ອີງຕາມມາດຕະຖານການດຳເນີນງານການປົກປ້ອງ ແລະ ການບໍລິການຊ່ວຍເຫຼືອທາງດ້ານສັງຄົມແກ່ແມ່ຍິງ ແລະ ເດັກຍິງທີ່ຖືກຄວາມຮຸນແຮງໃນ ສປປ ລາວ. ການປົກປ້ອງ ແລະ ການຊ່ວຍເຫຼືອອັນຈຳເປັນແກ່ຜູ້ຖືກເຄາະຮ້າຍປະກອບມີ ທ່ານສາມາດໂທຫາເບີໂທໃຫ້ຄຳປຶກສາຂອງສະຫະພັນແມ່ຍິງລາວ. ແລະ ສາຍດ່ວນສູນກາງສະຫະພັນແມ່ຍິງລາວ 1362. ນັບແຕ່ປີ 2003 ເປັນຕົ້ນມາ, ກອງທຶນຫຼຸດຜ່ອນຄວາມທຸກຍາກໄດ້ເຮັດໜ້າທີ່ໃນການແກ້ໄຂຄວາມທຸກຍາກຢູ່ເຂດຊົນນະບົດຫ່າງໄກສອກຫຼີກ, ໂດຍສະເພາະແມ່ນເອົາໃຈໃສ່ສົ່ງເສີມສິດສະເໝີພາບລະຫວ່າງຍິງຊາຍ ແລະ ການມີສ່ວນຮ່ວມຂອງກຸ່ມຜູ້ດ້ອຍໂອກາດໃນວຽກງານພັດທະນາ ແລະ ແກ້ໄຂຄວາມທຸກຍາກໃນຊຸມຊົນຂອງເຂົາເຈົ້າເອງ, ເນື່ອງຈາກວ່າແມ່ຍິງແມ່ນຜູ້ທີ່ມີຄວາມເຂົ້າໃຈ ສະພາບຊີວິດການເປັນຢູ່ໃນຄອບຄົວ ກໍຄືຊຸມຊົນຫຼາຍກວ່າຜູ້ຊາຍ, ເພາະວ່າແມ່ຍິງເປັນຜູ້ແບກຫາບພາລະຄອບຄົວໃນແຕ່ລະວັນ. ເວົ້າລວມແລ້ວ, ແມ່ຍິງເປັນຜູ້ເບິ່ງແຍງ ແລະ ເອົາໃຈໃສ່ຊີວິດການເປັນຢູ່ຂອງສະມາຊິກໃນຄອບຄົວເກືອບທັງໝົດ, ກໍເພື່ອໃຫ້ສະມາຊິກໃນຄອບຄົວກິນອີ່ມ, ນຸ່ງອຸ່ນ ແລະ ມີຄວາມສຸກ. ຍ້ອນແນວນີ້, ທລຍ ຈຶ່ງຊຸກຍູ້ ແລະ ສ້າງໂອກາດໃຫ້ແມ່ຍິງໄດ້ເຂົ້າຮ່ວມໃນທຸກຂະບວນການຂອງວຽກງານພັດທະນາຊຸມຊົນ ແລະ ແກ້ໄຂຄວາມທຸກຍາກພາຍໃນບ້ານຂອງເຂົາເຈົ້າໃຫ້ຫຼາຍກວ່າເມື່ອກ່ອນ, ໂດຍເລີ່ມຈາກການວາງແຜນ, ການນຳສະເໜີຄວາມຕ້ອງການ, ການດຳເນີນການຈັດຕັ້ງປະຕິບັດ ແລະ ການຄຸ້ມຄອງນຳໃຊ້ນັ້ນເອງ. ສະໜັບສະໜູນໂດຍກອງທຶນຫຼຸດຜ່ອນຄວາມທຸກຍາກ. ກັບເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ, ສຳລັບໄລຍະນີ້ ທາງລາຍການຂໍນຳສະເໜີການສ້າງເສດຖະກິດຄອບຄົວ, ແຕ່ວ່າຈະແມ່ນການຜະລິດຫຍັງ ແລະ ຢູ່ໃສນັ້ນ, ເຊີນທ່ານຮັບຊົມໄດ້ຈາກທາງທີມງານ. ປັດຈຸບັນ, ໃນສະພາບທີ່ມີຄວາມຫຍຸ້ງຍາກທາງດ້ານເສດຖະກິດ, ຫຼາຍຄົນກໍຄືຫຼາຍຄອບຄົວ ກໍໄດ້ຊອກຫາຫຼາກຫຼາຍວິທີເພື່ອສ້າງລາຍຮັບເພີ່ມເຂົ້າສູ່ຄອບຄົວ, ດັ່ງເຊັ່ນຄອບຄົວນາງ ພິດສະໄໝ ສີວອນ ແລະ ທ້າວ ທະວີຄູນ ຜະລີຂັນ ຢູ່ບ້ານທ່າຊັນ ເມືອງແກ້ວອຸດົມ ແຂວງວຽງຈັນ. ທັງສອງຜົວເມຍໄດ້ໃຊ້ເວລາຫຼັງຈາກເຮັດວຽກມາສ້າງເສດຖະກິດຄອບຄົວ ໂດຍການປູກພືດປະສົມປະສານ, ທັງປູກພືດຜັກຕາມລະດູການ ແລະ ການລ້ຽງປາຕາມທ່າແຮງທີ່ບົ່ມຊ້ອນ ແລະ ຄວາມອາດສາມາດຂອງຄອບຄົວ. ອີງໃສ່ເສດຖະກິດ, ພືດຜັກເຮົາໄດ້ຊື້ເພິ່ນຕະຫຼອດ, ເຖິງວ່າເຮົາບໍ່ປູກ ເຮົາກໍໄດ້ຊື້. ສະນັ້ນແລ້ວເຮົາກໍອາໄສວ່າມາປູກເອົາ ເພື່ອຈະເປັນການຫຼຸດຜ່ອນລາຍຈ່າຍ, ລາຍໄດ້ໃນຄອບຄົວ. ລະເຮັດພືດຜັກມານີ້ໄດ້ປະມານຢູ່ 2 ປີ, ເຊິ່ງວ່າເຮົາຈະເນັ້ນການປູກຜັກແບບປະສົມປະສານ ເປັນຕົ້ນແມ່ນປູກຜັກໄລຍະສັ້ນ, ເຊິ່ງວ່າມີອາຍຸແຕ່ 2 ເດືອນ 3 ເດືອນ, ເຖິງວ່າກາຍກວ່ານັ້ນເຮົາຈະບໍ່ປູກ ເພາະວ່າມັນຕ້ອງໄດ້ອີງໃສ່ເວລາ ແລະ ກະເນື້ອທີ່ທຳການຜະລິດເຮົາມັນມີຄ່ອນຂ້າງຈຳກັດ. ເລີ່ມຈາກເຮັດສວນຄົວນ້ອຍໆກ່ອນ ເຮົາຈະໄດ້ໜານໜຶ່ງສອງໜານ ເພາະວ່າແຕ່ເກົ່າເນື້ອທີ່ບ່ອນນີ້ມັນຈະເປັນໂນນ ເຮົາຈະບໍ່ມີທຶນໃນການມາດຸດ ແລະ ມາປັບໃຫ້ມັນພຽງ ເຮົາຈະໄດ້ເຮັດນ້ອຍໆ ເຮັດໄດ້ແຕ່ລະດູດຽວຊີ້. ຫຼັງຈາກນັ້ນເຮົາທ້ອນເງິນເດືອນເກັບການ ເກັບທ້ອນມາໄດ້ຈຳນວນໜຶ່ງ ແລ້ວເຮົາກະເອົາລົດມາດຸດ ແລ້ວມາປັບສະພາບດິນ. ເຊິ່ງວ່າຕອນດຸດທີແລກຫັ້ນດຸດລົງເລິກໂພດ ແລະ ເຮັດປູກຫັ້ນບໍ່ງາມ. ຕໍ່ມາຫັ້ນໄດ້ທ້ອນອີກ ທ້ອນເງິນອີກໄດ້ຈຳນວນໜຶ່ງ ຈັ່ງຄ່ອຍມາດຸດໂນນໂຕນັ້ນມາຖົມໂຕນີ້ ຈັ່ງຄ່ອຍສາມາດປູກໄດ້ ເພາະວ່າມັນຈະຖົມດິນ ເພາະວ່າດິນນີ້ມັນຈະເປັນຂີ້ຫີນແຮ່. ພໍ່ກັບແມ່ເພິ່ນເຄີຍພາປູກ ແຕ່ເກົ່າຫັ້ນປູກຢູ່ທາງແຄມງື່ມ ເຊິ່ງວ່າການປູກຢູ່ທາງແຄມງື່ມຫັ້ນ ກະຂໍ້ດີຄືວ່າມັນງາມ ແຕ່ວ່າເຮົາສາມາດປູກໄດ້ລະດູດຽວ. ເວລາຮອດຍາມລະດູຝົນມາ ເຮົາຈະປູກບໍ່ໄດ້ ເພາະວ່ານ້ຳມັນຈະຖ້ວມ. ຕອນນັ້ນເຮົາປູກຢູ່ແຄມງື່ມ ແລະ ເຫັນພໍ່ປູກກັບແມ່ປູກ ກະເລີຍເອົາບົດຮຽນມານຳເພິ່ນ ມີຫຍັງກະຖອດຖອນນຳເພິ່ນ. ແລະ ອີກຕອນໜຶ່ງ ເຮົາສະໄໝໄປຮຽນຢູ່ວິຊາອາຊີບ ຮຽນຢູ່ກົດໝາຍຢູ່ເມືອງນ້ອຍ ເຮົາໄປຢູ່ນຳພີ່ນ້ອງເຮົາ ເວລາເລີກຈາກຫຍັງກໍແລ້ວໄຮ່ແລ້ວນາ ແລ້ວເພິ່ນກະພາເຮັດສວນ ເຊັ່ນວ່າປູກຜັກກາດຊອມ ຜັກບົ້ງ ແລ້ວກະຜັກສະຫຼັດເປັນຕົ້ນ. ແຕ່ວ່າສະໄໝນັ້ນມັນຄ່ອນຂ້າງຍາກ ເພາະວ່າມັນຕ້ອງໄດ້ໃຊ້ຫາບນ້ຳຫົດນຳສວນຫັ້ນ ເພາະວ່າຊ່ວງລະດູນີ້ ເພາະວ່າເຮົາຈະເນັ້ນວ່າຜູ້ທີ່ເຂົາເຈົ້າບໍ່ໄດ້ເຮັດເປັນອາຊີບ ກໍຄືເຮັດອາຊີບເສີມ ຄືວ່າເຂົາເຈົ້າເຮັດນາ ເຂົາເຈົ້າແລ້ວນາແລ້ວເຂົາຈະລົງ ເຮົາຈະບໍ່ເນັ້ນຜັກຫຼາຍ ເຮົາຈະເຮັດຊ່ຳໃດຊ່ຳໜຶ່ງ ພໍແຕ່ໄດ້ຢູ່ໄດ້ກິນ ເພາະວ່າຜັກຊ່ວງນີ້ມັນລາຄາຄ່ອນຂ້າງຖືກ. ສຳລັບການປູກພືດຜັກປະສົມປະສານຂອງຄອບຄົວນາງ ພິດສະໄໝ ສີວອນ ແມ່ນປູກໃນເນື້ອທີ່ດິນ 6 ໄຮ່ກວ່າ, ປູກພືດຜັກຫຼາຍຊະນິດສະຫຼັບສັບວ່າງກັນຕາມລະດູການ ເຊັ່ນ ໝາກແຕງ, ຜັກບົ່ວ, ຜັກບົ້ງ, ຜັກຫອມລາບ ແລະ ອື່ນໆ, ພ້ອມທັງລ້ຽງປາ, ລ້ຽງໄກ່, ລ້ຽງເປັດ. ຜ່ານຈາກການປູກພືດຜັກປະສົມປະສານເຫັນວ່າໄດ້ຮັບຜົນຕອບຮັບທີ່ດີສົມຄວນ, ສາມາດສ້າງລາຍຮັບໃຫ້ກັບຄອບຄົວໄດ້ເປັນຢ່າງດີ. ເຮົາເນັ້ນປູກຜັກທີ່ວ່າຫຼາຍໆຢ່າງ ທີ່ວ່າເຮົາຄິດວ່າມື້ໜຶ່ງເຮົາໃຫ້ໄດ້ຢ່າງລະ 10 ພັນຊີ້ນະ, 10 ຢ່າງເຮົາກໍໄດ້ແສນໜຶ່ງຊີ້. ເຮົາອາໄສວ່າລາຍໄດ້ແຕ່ລະມື້ສະເລ່ຍໃຫ້ເປັນມື້ລະແສນຊີ້. ເຮົາຄິດວ່າພໍມັນກຸ້ມກິນໃນຄອບຄົວເຮົາກໍພໍເປັນອາຊີບເສີມຊື່ໆ. ຈະເປັນນັກທີ່ວ່າຊື້ແນວປູກ ຕົວຢ່າງແນວພັນປູກດຽວນີ້ມັນຄ່ອນຂ້າງສູງແຫຼະ. ໝາກແຕງປ່ອງໜຶ່ງມັນກໍຖືກຢູ່ລາຄາຢູ່ 340 ພັນກີບ ແລ້ວກໍຊື້ຝຸ່ນຂີ້ໄກ່ນຳເພິ່ນ. ລາຍໄດ້ສະເລ່ຍຕໍ່ເດືອນ ເຮົາຈະຄິດວ່າເປັນຕໍ່ມື້ ເຮົາຈະຄິດໄລ່ສະເລ່ຍໃຫ້ກັນ ເພາະວ່າເຮົາມີການຈົດບັນທຶກໄວ້ ແຕ່ລະມື້ເຮົາໄດ້ສະເລ່ຍຢູ່ປະມານມື້ໜຶ່ງຕໍ່ 1 ແສນກີບ. ເດືອນໜຶ່ງກໍຈະປະມານຢູ່ 3 ລ້ານ. ສ່ວນຫຼາຍເຮົາຈະມີແມ່ຄ້າມາເອົາ ເພາະວ່າເຮົາຈະເປັນຄ່ອນຂ້າງຂາຍສົ່ງ ເພາະວ່າເຮົາບໍ່ມີເວລາຊິໄປນັ່ງຂາຍ. ເຮົາຈະຄ່ອນຂ້າງຈະໄດ້ລາຄາຖືກວ່າຊັ້ນຊະ ເພາະວ່າແມ່ຄ້າມາຮັບເອົາໄປແລ້ວ ເຂົາຕ້ອງໄປສົ່ງແມ່ຄ້າອີກຢູ່ຕະຫຼາດ. ເຮົາຈະບໍ່ໄດ້ເປັນແມ່ຄ້າທີ່ວ່າເຮົາໄປນັ່ງຂາຍໂດຍກົງ ເຮົາບໍ່ມີເວລາທີ່ວ່າຈະໄປນັ່ງຂາຍຄືເພິ່ນ. ອັນນີ້ມັນຂໍ້ເສຍ. ຜ່ານການເຮັດມາຖືວ່າຜົນຕອບຮັບນີ້ໄດ້ດີ ເພາະວ່າອີກຢ່າງໜຶ່ງເຮົາກໍໄດ້ເປັນການເຮົາບໍລິໂພກກິນຊຸມື້ ພືດຜັກສວນຄົວ ເປັນຕົ້ນແມ່ນຜັກໄລຍະສັ້ນ ເຮົາຕ້ອງໃຊ້ຕ້ອງກິນ. ສະນັ້ນແລ້ວເຮົາກິນ ເຮົາປູກເອງ ເຮົາກໍໝັ້ນໃຈວ່າມັນມີຄວາມປອດໄພ. ເຊິ່ງວ່າລາຍໄດ້ມັນກະມີຈຳນວນໜຶ່ງທີ່ວ່າເຮົາເຫຼືອຈາກກິນ ແລ້ວກະເຮົາກະສາມາດຂາຍ ແລ້ວກະແບ່ງປັນໃຫ້ຫຍັງກໍຊຸມຊົນ ຫຼືວ່າຫຍັງກໍພີ່ນ້ອງເພິ່ນຢູ່ໃນບ້ານນີ້. ການປູກພືດປະສົມປະສານ ຂໍ້ສະດວກນີ້ເຮົາຈະມີສະດວກໃນການທ່າແຮງທີ່ວ່າເຮົາມີເນື້ອທີ່ ແຕ່ວ່າມັນມີຄ່ອນຂ້າງຈຳກັດ, ແຕ່ວ່າສະດວກອັນແທ້ໆແລ້ວແມ່ນນ້ຳ ຄືເຮົາສາມາດໃຊ້ໄດ້ທັງເບິດປີ ມັນກໍບໍ່ແຫ້ງ. ເຮົາຊິໃຊ້ໄດ້ຫຼາຍສ່ຳໃດມັນກໍຍັງບໍ່ແຫ້ງຊີ້. ລະດູຝົນເຮົາກໍສາມາດເຮັດໄດ້ ແຕ່ວ່າເຮົາຕ້ອງໄດ້ຍົກຄູໃຫ້ມັນສູງໆຂຶ້ນ. ແລ້ວກະເຮົາກະໄດ້ບໍລິໂພກພືດຜັກທີ່ມັນປອດໄພ ແລ້ວກະປອດສານພິດ ແລ້ວກະເຮັດໃຫ້ເຮົາເປັນການອອກກຳລັງກາຍໄປໃນໂຕ ເພາະວ່າໄດ້ຕື່ນແຕ່ເຊົ້າມາຫົດ ແລ້ວກະມາຂຸດ. ແຕ່ວ່າຂໍ້ຫຍຸ້ງຍາກກະຫຼາຍໆ. ຂໍ້ຫຍຸ້ງຍາກຄື ທີໜຶ່ງ ເຮົາເປັນພະນັກງານ ເຮົາບໍ່ຄ່ອຍຊິມີເວລາ ເວລາຄ່ອນຂ້າງຈຳກັດ ແລະ ທາງດ້ານແຮງງານເຮົາກໍມີຈຳກັດ ກໍມີແຕ່ສອງຄົນ. ເຊິ່ງວ່າຄອບຄົວກໍເຮັດວຽກຢູ່ທາງໄຟຟ້າ ກໍສ່ວນຫຼາຍບໍ່ສູ້ມີເວລາວ່າງຊີ້ນະ. ເພິ່ນມັກໄປແປງໄຟຢູ່ດອນທ້າວດອນນາງຕະຫຼອດ ກໍມັນຫຍຸ້ງຍາກໂຕນີ້ ແຕ່ວ່າກໍຍັງມີພໍ່ຊ່ວຍແດ່ໜ້ອຍໜຶ່ງ. ອີກຢ່າງໜຶ່ງກໍເຄື່ອງມືການຜະລິດເຮົາບໍ່ມີ ເຮົາຕ້ອງໄດ້ໃຊ້ຈົກ ໃຊ້ສຽມຂຸດ ແລ້ວກະມັນບໍ່ມີທາງດ້ານລົດໄຖອີ່ຫຍັງຄືເພິ່ນຫັ້ນນະ. ແຕ່ວ່າອັນນີ້ມັນຂໍ້ເສຍ. ພືດສ່ວນຫຼາຍແມ່ນພືດສວນຄົວທີ່ວ່າເຮົາເນັ້ນກິນຕະຫຼອດ ຄືຈັ່ງຜັກບົ່ວບໍ ຫອມລາບ ຫອມປ້ອມ ຈັ່ງຊີ້ຫັ້ນນະ. ແຕ່ວ່າຊ່ວງນີ້ເຮົາຈະບໍ່ລົງຫຼາຍ ເພາະວ່າມັນເປັນ ເຂົາເຈົ້າປູກຫຼາຍ ມັນລາຄາມັນຕ່ຳ ເຮົາປູກພໍແຕ່ໄດ້ກິນລະແລ້ວ. ແຕ່ວ່າຊ່ວງນີ້ຄັນວ່າເປັນໄປໄດ້ ຄັນແຮງງານເຮົາພໍ ເຮົາຈະໃຫ້ປູກໝາກຖົ່ວໝາກແຕງ ເພາະວ່າອາກາດໜາວ ຖ້າວ່າຜູ້ໃດປູກບໍ່ໄດ້ນີ້ມັນຈະບໍ່ຂຶ້ນ. ຖ້າເຮົາປູກໄດ້ໂຕນີ້ ມັນຈະໄດ້ລາຄາ ແມ່ຄ້າເຂົາກໍຈະມາຊື້ກັນ. ການປູກພືດຜັກແບບປະສົມປະສານ ເປັນທາງເລືອກທີ່ດີອີກທາງໜຶ່ງ ໃນການສ້າງລາຍຮັບເພີ່ມເຂົ້າສູ່ຄອບຄົວ, ໂດຍສະເພາະໃນສະພາບປັດຈຸບັນທີ່ອາໄສທ່າແຮງບົ່ມຊ້ອນທີ່ມີ, ບວກກັບຄວາມດຸໝັ່ນຂະຫຍັນພຽນ, ຄວາມສາມັກຄີກັນພາຍໃນຄອບຄົວ, ຈຶ່ງເຮັດໃຫ້ຄອບຄົວມີຢູ່ມີກິນ, ຫຼຸດພົ້ນອອກຈາກຄວາມທຸກຍາກໄດ້ເທື່ອລະກ້າວ. ຖ້າຫາກວ່າມີຜູ້ໃດ ຫຼືວ່າບຸກຄົນໃດທີ່ວ່າຢາກເຮັດ ເຖິງວ່າເຮົາບໍ່ມີເນື້ອທີ່ກະຢ່າ ເຮົາຈະສາມາດປູກໃສ່ກະໂຖກໍໄດ້ ທີ່ວ່າປູກໃສ່ເປົາບໍ ກໍມີພະນັກງານຢູ່ຫ້ອງການເນາະ ເພິ່ນບໍ່ມີເນື້ອທີ່ ແຕ່ວ່າເພິ່ນກໍສ້າງເຮືອນໄວ້ ແຕ່ວ່າເຮືອນເພິ່ນບໍ່ແລ້ວນະ ເພິ່ນກໍຍັງປູກໃສ່ເປົາລຽນໆກັນຈົນຕໍ່ໜ້າຫັ້ນ ປູກຫອມບົ່ວເຮົາກໍສາມາດຂາຍໄດ້ ແຕ່ວ່າໜຶ່ງ ເຮົາກໍຕ້ອງມີຄວາມອົດທົນ ແຕ່ວ່າອົດທົນ ແລ້ວກໍດຸໝັ່ນ ແລ້ວກໍເອົາໃຈໃສ່ ເຖິງວ່າເຮົາປູກເທື່ອນີ້ເຮົາບໍ່ໄດ້ຂາຍ ແຕ່ວ່າເຮົາກໍໄດ້ກິນ ເຮົາກໍໄດ້ກິນ ໜຶ່ງເຮົາກໍມີຄວາມສຸກ ຍ້ອນວ່າເຮົາປູກຜັກ ເພາະວ່າເຮົາ ຜັກເຮົາຮັບປະກັນວ່າເຮົາບໍ່ໄດ້ໃຊ້ສານເຄມີ ເຮົາອາໄສປູກໃຊ້ນຳຄົວເຮືອນເຮົາ ແລ້ວເຮົາກໍສາມາດເອົາແນວໄວ້ປູກໄດ້ ເຮົາກໍບໍ່ສາມາດໄປຊື້ເພິ່ນຕໍ່ມາໄດ້ ເພື່ອຈະເປັນທຶນໝູນວຽນຫັ້ນນະ. ອີກຢ່າງໜຶ່ງ ລາຍໄດ້ຂອງຄອບຄົວທາງພວກຂ້ອຍກໍໄດ້ສ່ວນໜຶ່ງມາຈາກການລ້ຽງປາແດ່ ອັນເປັນຫຼັກໆ ໃນການລ້ຽງປາ ເພາະວ່າລ້ຽງປາເຮົາຈະລົງທຶນເທື່ອດຽວ ເຮົາຈະບໍ່ໄດ້ລ້ຽງແບບວ່າຕ້ອງເກືອຫົວອາຫານທຸກມື້ທຸກມື້ຊີ້ ເຮົາຈະຊື້ລູກປານ້ອຍມາ ຮອດຍາມປ່ອຍປາ ເຮົາຈະຊື້ລູກປານ້ອຍມາ ເຮົາຈະມາອະນຸບານໃສ່ກະຊັງນ້ອຍໄວ້ ປະມານເດືອນໜຶ່ງສອງເດືອນ ທີ່ວ່າມັນແຂງແຮງ ເຮົາກໍສາມາດປ່ອຍລົງໜອງໄດ້ ເພາະວ່າການປ່ອຍປາເຮົາ ເຮົາຈະບໍ່ເນັ້ນປ່ອຍປາທີ່ວ່າປາກິນປາຫັ້ນ ເຮົາຈະເນັ້ນປ່ອຍປາທີ່ມັນກິນພືດ ເພາະວ່າມັນຈະບໍ່ກິນກັນ ແລ້ວເຮົາ ເພາະວ່າເຮົາບໍ່ຢາກດູດ ເພາະມັນຈະມີລູກປາ. ອັນນີ້ລາຍໄດ້ຫັ້ນ ປີໜຶ່ງປະມານຢູ່ໄດ້ຢູ່ 50 ປາຍລ້ານກວ່າ ເພາະວ່າປີໜຶ່ງເຮົາອອກສອງງວດ ຈະອອກຢູ່ປະມານເດືອນ 2 ເດືອນ 3 ແລ້ວກໍເດືອນ 4 ເດືອນ 5 ແລ້ວເຮົາຈະສັງເກດເບິ່ງວ່າປາເຮົາວ່າໂຕນີ້ມັນຍັງຫຼາຍ ເຮົາຈະບໍ່ຊື້ລົງ ເຮົາຈະສັງເກດເບິ່ງວ່າ ໂອ້ ປີນີ້ລູກປານິນຫຼາຍ ເຮົາກໍບໍ່ຊື້ ເຮົາກໍໄປຊື້ລູກປາອັນອື່ນມາປ່ອຍໃສ່ຊີ້. ທີ່ທ່ານໄດ້ຮັບຊົມຜ່ານໄປນັ້ນ ກໍແມ່ນການສ້າງເສດຖະກິດຄອບຄົວ, ເຊິ່ງກໍແມ່ນກິດຈະກຳໜຶ່ງທີ່ສາມາດເຮັດໃຫ້ຄອບຄົວມີຢູ່ມີກິນ, ຫຼຸດພົ້ນອອກຈາກຄວາມທຸກຍາກໄດ້ເທື່ອລະກ້າວ. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນອີກຄັ້ງໜຶ່ງ, ແລ້ວຈຶ່ງກັບເຂົ້າມາໃນໄລຍະສຸດທ້າຍຂອງທາງລາຍການ. ສະບາຍດີພໍ່ຕູ້. ໂອ້ ສະບາຍດີ. ເປັນແນວໃດຫຼານໄປໂຮງຮຽນ? ໄດ້ຮຽນຫຍັງແດ່ລະມື້ນີ້? ມື້ນີ້ຫຼານໄດ້ຮຽນວິຊາໂລກອ້ອມຕົວ. ສາວຄູເວົ້າເລື່ອງ 5 ປ ສູ່ຟັງ. ພໍ່ຕູ້ຮູ້ບໍ່ 5 ປ ມີຫຍັງແດ່? ກະຮູ້ແທ້ລະເນາະ 5 ປ ລະລະ. ຄັນຮູ້ກະເວົ້າໃຫ້ຫຼານຟັງເບິ່ງດູວ່າມີ ປ ຫຍັງແດ່? ກະມີ ປ 1 ຮອດ ປ 5 ທີ່ຫຼານຮຽນຫັ້ນຕະຫວາ. ຊິວ່າຫຍັງ 5 ປ ພໍ່ຕູ້ແຮ່ງຮູ້ຮອດ ປ ທີ 6 ພຸ້ນ. ປ ຫຍັງອີກ ປ ທີ 6 ຫັ້ນ? ປ ທີ 6 ປ ແມ່ຕູ້ຈົ່ມປົກໆມື້ເຊົ້າຫັ້ນເດ້. ພໍ່ຕູ້ເອີຍ ມັນບໍ່ແມ່ນທີ່ພໍ່ຕູ້ເວົ້າມາຫັ້ນນາ. ສາວຄູວ່າ 5 ປ ມີ ປ ທີ 1 ແມ່ນ ປ ປິດຝາພາຊະນະທີ່ເກັບນ້ຳໃນເຮືອນ ບໍ່ໃຫ້ມີຍຸງລາຍເຂົ້າໄປໄຂ່ໃສ່. ປ ທີ 2 ແມ່ນ ປ ປ່ຽນນ້ຳ ແລະ ຜັດຖູພາຊະນະ ເຊັ່ນ ເຕົ້າດອກໄມ້, ນ້ຳຮອງຕີນຕູ້, ຖາດຮອງຈອກນ້ຳ. ປ ທີ 3 ແມ່ນ ປ ປ່ອຍປາຫາງນົກຍູງ ເພື່ອໄປກິນໜອນນ້ຳ. ປ ທີ 4 ແມ່ນ ປ ປັບປຸງ ບໍ່ໃຫ້ນ້ຳຄ້າງຂັງກະໂປະກະປ໋ອງຢາງຕີນລົດເກົ່າ. ປ ທີ 5 ແມ່ນ ປ ປະຕິບັດເປັນປະຈຳທຸກໆອາທິດ. ໂອ້ ແມ່ນຫວາ ພໍ່ຕູ້ບໍ່ຮູ້ເດ້. ໂອ້ຍ ເລີກວຽກລະ. ອ້າຍນ້ອຍ ໄປດື່ມຕໍ່ບໍ່? ໄປນັ່ງດື່ມຕໍ່ຈັກໜ້ອຍບໍ່? ເອົາໄປໃສອີກ? ບ່ອນເກົ່າຫັ້ນລະ ບ່ອນເກົ່າມື້ວານນີ້ລະ. ມີຜູ້ສາວຫັ້ນບໍ່? ບໍ່ຢາກໄປອີກ? ບໍ່ ພໍດີຍັງບໍ່ຢາກກັບນະ ເພາະວ່າມື້ວານນີ້ໄປກິນເມົາແລ້ວແບບກັບເມືອເຮືອນແລ້ວມີປາກສຽງກັບລູກກັບເມຍໜ້ອຍໜຶ່ງ ກໍເລີຍວ່າໄດ້ລົງໄປຊຸກເພິ່ນລົ້ມ ເພິ່ນກໍເຈັບໜ້ອຍໜຶ່ງແຫຼະ ກໍເລີຍແບບຍັງບໍ່ຢາກກັບ ຮູ້ສຶກຜິດນະ ຍັງບໍ່ຢາກກັບນະ. ໂອ້ ບໍ່ຢາກກັບເຮືອນແລ້ວຢາກໄປດື່ມຕໍ່ເພື່ອໃຫ້ມັນລືມຫັ້ນຫວາ? ໂອ້ ບໍ່ເຮັດໄດ໋ນ້ອງເອີຍ ແນວນັ້ນບໍ່ເຮັດໄດ໋. ອ້າຍຢາກແນະນຳນ້ອງແນວນີ້ ການໃຊ້ຄວາມຮຸນແຮງກັບຄອບຄົວ ກັບລູກກັບເມຍນະ ມັນຜິດກົດໝາຍເດ້ນ້ອງເອີຍ. ອ້າຍແນະນຳນ້ອງນີ້ນະ ແຕ່ນີ້ຕໍ່ໄປບໍ່ຢາກໃຫ້ເຮັດໄດ້ບໍ່ ຈັ່ງຊີ້ນະ. ລະໃຫ້ນ້ອງຫັ້ນກັບເມືອກ່ອນສາ ອ້າຍວ່ານະ ເລື່ອງດື່ມຫັ້ນໃຫ້ຢຸດສາກ່ອນ ບໍ່ຟ້າວ ກັບໄປທຳຄວາມເຂົ້າໃຈ ໄປປັບຄວາມເຂົ້າໃຈ ໄປຂໍໂທດກັບລູກກັບເມຍທີ່ວ່າໄດ້ເຮັດໄປແລ້ວນະ. ກັບໄປແລ້ວໄປເວົ້າກັບລາວ ແຕ່ນີ້ຕໍ່ໄປຂ້ອຍຈະບໍ່ເຮັດໃຫ້ເຈົ້າເປັນອັນນີ້ອີກ ເພື່ອໃຫ້ຄອບຄົວເຮົາມີຄວາມສຸກ ຈະເລີນຮຸ່ງເຮືອງ ໃຫ້ເປັນຄອບຄົວທີ່ອົບອຸ່ນ ຖືວ່ານຳພາຄອບຄົວກັບລູກກັບເມຍນີ້ໄປໃນທາງທີ່ດີ ແຕ່ວ່າບໍ່ໃຫ້ເຮັດຫັ້ນນະ. ໄດ້ບໍ່? ອ້າຍເວົ້ານີ້ໄດ້ບໍ່? ຢຸດກ່ອນ ມື້ນີ້ບໍ່ດື່ມ. ໂດຍ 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 ຂອບໃຈເດີອ້າຍເດີ. ຊັ້ນນ້ອງກະເລີກວຽກແລ້ວ ຊິກັບເຮືອນແລ້ວຊັ້ນນະ. ກັບໄປຊະນ້ອງ ກັບໄປຊະ. ໂດຍ ໂດຍ ໂອເຄ ຂອບໃຈຫຼາຍເດີ. ໂອ້ ເອົາ ກັບ ກັບ. ກັບເຂົ້າສູ່ໄລຍະສຸດທ້າຍຂອງທາງລາຍການ. ທ່ານຜູ້ຊົມ, ສຳລັບໄລຍະສຸດທ້າຍນີ້, ຖ້າຫາກທ່ານຜູ້ຊົມທ່ານໃດຢາກມີຄຳຄິດຄຳເຫັນ ຫຼື ຂໍ້ຕຳໜິຕິຊົມລາຍການ, ທ່ານກໍສາມາດໂທລະສັບເຂົ້າມາໄດ້ຕາມເບີທີ່ຂຶ້ນຢູ່ໃນໜ້າຈໍຂະນະນີ້. ແລະ ນອກຈາກນີ້, ທ່ານຜູ້ຊົມຍັງສາມາດເບິ່ງລາຍການແມ່ຍິງລາວຄືນຫຼັງໄດ້ທາງຢູທູບ ໂດຍພິມຄຳວ່າລາຍການແມ່ຍິງລາວ ຫຼືວ່າຈະເຂົ້າໄປທີ່ເວັບໄຊກໍໄດ້ເຊັ່ນດຽວກັນ ທີ່ www.laowomenunion.org.la. ທ່ານຜູ້ຊົມ, ຢາເສບຕິດເປັນອັນຕະລາຍຕໍ່ສຸຂະພາບ ແລະ ອະນາຄົດຂອງຄົນຮຸ່ນໜຸ່ມທີ່ເປັນຮຸ່ນສືບທອດ, ທີ່ເປັນກຳລັງແຮງສຳຄັນໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ດັ່ງນັ້ນ, ພວກເຮົາທຸກຄົນຈົ່ງຮ່ວມແຮງຮ່ວມໃຈກັນ ຕ້ານ ແລະ ສະກັດກັ້ນບັນຫາຢາເສບຕິດໃຫ້ໝົດໄປຈາກສັງຄົມລາວ. ທ່ານຜູ້ຊົມ, ມາຮອດນີ້ເວລາຂອງທາງລາຍການກໍໝົດລົງແລ້ວ. ຜູ້ດຳເນີນລາຍການພ້ອມດ້ວຍທີມງານລາຍການແມ່ຍິງລາວ ຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ຂໍຂອບໃຈ. ສະບາຍດີ.